ບາຍດີພີ່ນ້ອງ ສະບາຍດີ. ມື້ນີ້ກໍວັນພັກເນາະ ວັນເສົາ. ຊິພາພີ່ພານ້ອງມາເບິ່ງອັນນະ ທີ່ອັນນະ ມາແກ້ບະ ແກ້ກໍແກ້ຢູ່ດອນຫໍນີ້ແຫຼະເນາະພີ່ນ້ອງ. ນີ້ ມາກັບລູກຊາຍກັບລຸງປ້າ ມານຳຫຼັງ ເພິ່ນກຳລັງເອົາໝູໃສ່ລົດໄຖມາເນາະ. ສ່ວນຂ້າພະເຈົ້າມາຮອດກ່ອນ ມາດັງໄຟກ່ອນ ຖ້າເພິ່ນ. ຈັ່ງໃດກໍຖ້າຕິດຕາມຮັບຊົມນຳກັນເດີພີ່ນ້ອງເດີ. ວິທີການແກ້ບະປະຈຳຮີດບ້ານເຮົາເນາະ ທີ່ເຄີຍປະຕິບັດກັນມາຕັ້ງແຕ່ດຶກດຳບັນພຸ້ນແຫຼະເນາະ. ເປັນຈັ່ງໃດກໍຕິດຕາມລໍຊົມລໍຟັງນຳກັນ. ເອົາສ່ຳນີ້ກ່ອນເນາະ ດຽວຊິໄປກຽມດັງໄຟກ່ອນ. ຜູ້ດັງໄຟກໍແມ່ນລຸງ ລຸງຫ້າງ. ກໍກຳລັງຊິກໍ່ໄຟ ກໍ່ໄຟເພື່ອຕົ້ມນ້ຳຮ້ອນ ລວກໝູເນາະ ເພາະວ່າແກ້ບະຮີດປະຈຳບ້ານເຮົາແມ່ນໝູ. ຄັນແມ່ນຢູ່ແຖວໂພນສິມ ບ້ານທາດ ເພິ່ນກິນງົວກິນຄວາຍ. ຮີດບ້ານເຮົາແມ່ນກິນໝູເນາະ ເຄີຍປະຕິບັດກັນມາ. ກິນບໍ່ ບໍ່ໃສ່ ກໍຫໍມະເຫສັກ ບໍ່ກິນ ເປັນຈັ່ງໃດ? ບ່ອນສັກກາລະບູຊາ ບ່ອນສັກສິດປະຈຳບ້ານຊອກເຮົາເນາະ ພີ່ນ້ອງເນາະ. ເອົາ ສອງຄົນດັງນີ້ເນາະ ສ່ຳຊິດັງບາດນີ້. ລະວັງຫຼານເດີ ທາງຫຼັງເດີ ພ້າເດີ. ໂອ້ ບໍ່ໃສ່ ຍັງຈັບຊ່ອຍພຸ້ນ. ຖ້າຮັບພົດເນາະ ກຳລັງຊິຄົວນີ້ ຖອນຂົນ ຖອນນັ້ນເພິ່ນກ່ອນນີ້. ເດ້ ກະຕຸກຂາວ ນີ້ ເຈົ້າພາບເພິ່ນເດີ ເພິ່ນເດີ. ພຸ້ນແຫຼະ ລາຄາພັນພຸ້ນແຫຼະຊັ້ນ. ໝູປ່າໄດ໋ນີ້ໄດ໋. ນີ້ພໍ່ເຖົ້າເຮົາຊິມາແກ້ບະ ມີກຽມເຄື່ອງອີ່ສັງແດ່ພໍ່ເຖົ້ານີ້? ເຄື່ອງທີ່ເຮົາກຽມມີອີ່ສັງແດ່ນີ້? ໝາກເບັງພ້ອມເນາະ. ເດ້ ຂັນຫ້າ ຂັນແປດ ແຕ່ງ ໝາກພ້າວ ໝູໂຕໜຶ່ງເນາະ. ໝາກພ້າວຂາມາ ຕອນທີ່ມາແກ້ນີ້ເນາະ. ບັດຕອນເຮົາບະເດ້ຊັ້ນ ມີອີ່ສັງແດ່ຕອນເຮົາບະ? ເຈົ້າ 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 ຄືວ່າໂຕນີ້ພິທີແກ້ເນາະ ໂຕນີ້ເນາະ. ພິທີແກ້. ເຈົ້າ ເຈົ້າ ເອີ ເນາະ ຮີດບ້ານຄອງເມືອງເຮົາແທ້ໆເລີຍນີ້. ອືມ.